ປາ ຫຼາຍແທ້ ເທົ່າໃດ? ປະມານ 40-50. 50 ລ້ານ. ຮອດບໍ່ 50? ໜຶ່ງ ສອງ ສາມ 40 ປາຍ. 40 ປາຍບໍ່? ໂດຍ. ປາໂທ້ນະ ຫາປີນີ້ທັງປີກໍຍັງບໍ່ໄດ້ເດ້ເຮົາ. ປະມານ 2,000 ຫຼຽນເນາະ ພີ່ນ້ອງເອີຍ. ແມ່ນ. ທັງປີຍັງ ຫຼາຍປີກໍຍັງບໍ່ໄດ້. ລຸງ ຈັກປີເນາະເຮົາຊິໄດ້? ປະມານ ລຸງຍັງບໍ່ເຄີຍໄດ້ຈັກເທື່ອ. ປະມານ 2,000 ປາຍ. ລຸງຍັງບໍ່ເຄີຍເຫັນເງິນ 40 ລ້ານຈັກເທື່ອ. ຢາກເຫັນຢູ່ວ່າໄລ່ກະ ທັບຄໍຕາຍນີ້. ທັກທາຍກາບສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລຄືເກົ່າພີ່ນ້ອງເອີຍ. ເອົາ ມື້ນີ້ກໍຄືວ່າທາງບ່າວບຸນຄົງເພິ່ນໄດ້ສັ່ງອຸປະກອນຫ້ອງນົງຫ້ອງນ້ຳຂອງນ້ອງຫຼອກແຄເພິ່ນເນາະພີ່ນ້ອງເອີຍ. ເຫັນເພິ່ນໂທຫາວ່າເພິ່ນຊິມາສົ່ງປອກ ເປັນອຸປະກອນເຮັດຫ້ອງນ້ຳນີ້ແຫຼະເນາະພີ່ນ້ອງເອີຍ. ວ່າບໍ່ຮູ້ວ່າເພິ່ນຊິມາຈັກໂມງເນາະ. ເອົາ ດຽວເຂົ້າໄປຖາມບ່າວບຸນຄົງເບິ່ງກ່ອນພີ່ນ້ອງເອີຍເນາະ ວ່າເພິ່ນຊິມາຈັກໂມງເນາະ. ພີ່ນ້ອງເອີຍ ໄປພີ່ນ້ອງເອີຍ ຖາມທາງບ່າວບຸນຄົງກ່ອນເນາະ ວ່າມີຫຍັງແດ່ ມາຄົບເລີຍບໍ່ ຫຼືຈັ່ງໃດເນາະ. ສະບາຍດີເດີເນາະ. ສະບາຍດີໝົດ. ໂດຍ ເນາະ ໂດຍ ອັນສັ່ງອຸປະກອນຫ້ອງນ້ຳມາບໍ່? ໂດຍ ແມ່ນ. ອໍ ໂດຍ ໂດຍ. ສັ່ງໃຫ້ໝົດເລີຍນະ. ສັ່ງໝົດເລີຍ. ໂດຍ ຍັງແຕ່ສັງກະສີນີ້ແຫຼະ. ສັງກະສີ. ສັງກະສີບ້ານເພິ່ນແບບວ່າບໍ່ມີນະ. ໂອ້ ຕ້ອງໄປສັ່ງຢູ່ນຳຫວຽດພຸ້ນເນາະ. ໂດຍ ແມ່ນ. ສັ່ງຢູ່ນຳຫວຽດນີ້ ກໍບໍ່ຫຼາຍດອກ ສີ່ແຜ່ນນັ້ນແຫຼະ. ໂດຍ ເຮົາບໍ່ໄດ້ເຮັດແຊັກລົງມາໃນນີ້ບໍ່ ຫຼືວ່າເຮັດແບບຄືຂອງກອງມີເດີ? ແບບກອງມີຫັ້ນນະ. ໂອເຄ ເອົາຊ່າງທາງໃດມາ? ຊ່າງທາງບ້ານອາດອນ ໂຕເຮັດເຮືອນທາງນ້ອງອັນນັ້ນກໍ ນ້ອງດາລາຫັ້ນນະ. ນ້ອງດາລາ ນ້ອງດາລາ. ໂດຍ. ໂອ້. ຊ່າງເທົ່ານັ້ນແຫຼະ. ໂດຍ ໂດຍ ໂດຍ. ແຕ່ວ່າມາເບິ່ງຜູ້ດຽວເພິ່ນ ແຕ່ວ່າເພິ່ນວ່າມີສອງຄົນ. ອໍ. ມີໝູ່ລາວດອກ. ແຕ່ວ່າຍັງບໍ່ໄດ້ຕົກລົງລາຄາບໍ່? ຕົກລົງແລ້ວລະ. ຕົກລົງແລ້ວ. ໂດຍ. ຢ້ານວ່າໝູ່ມາເບິ່ງ ເພາະວ່າໝູ່ຢາກຂໍເພີ່ມຫັ້ນນະ. ບໍ່ດອກ ບໍ່ວ່າດອກ ເພິ່ນ ເພາະວ່າ ເພິ່ນເປັນ ຊ່າງນະ. ອໍ ເພິ່ນເປັນຫົວໜ້າເນາະ. ເອີ ແມ່ນແຫຼະ ເພິ່ນເປັນຫົວໜ້ານະ. ໃຫ້ເພິ່ນຊິພາໝູ່ ເພາະວ່າເພິ່ນຕັດສິນເອງ. ມື້ໃດເພິ່ນມາລົງມື? ມີແຕ່ວ່າຟັງເບິ່ງມື້ອື່ນນີ້ແຫຼະ. ໂດຍ ເພິ່ນມາຂຸດ ເພາະວ່າເນາະ ເພິ່ນຢາກມາແຕ່ມື້ວານນີ້ແລ້ວ ແຕ່ວ່າ ໂດຍ ເຮົາວ່າມື້ອື່ນນີ້ເພິ່ນຂຶ້ນເຮືອນໃໝ່ວ່າ ຖ້າເຈົ້າຊິໄປ ໄປ ເພິ່ນກໍວ່າ ໂອ້ຍ ຢ່າແລ້ວ ເພິ່ນຂຶ້ນເຮືອນໃໝ່ ເຮົາເຮັດວຽກມັນກໍບໍ່ຄັກ. ແມ່ນ. ກໍເລີຍໂຈະກ່ອນ. ໂດຍ. ມື້ນີ້ເພິ່ນກໍຍັງຄາວຽກນະ. ໂດຍ. ຊັກເຂົ້າໄຮ່ ຝົນຕົກ. ອໍ. ແລ້ວກໍເບິ່ງຟັງມື້ອື່ນນີ້ກໍຊິໂທຫາເພິ່ນອີກ. ໂທຫາເພິ່ນເນາະ. ໂດຍ. ດຳເນີນການເລີຍມື້ອື່ນເນາະ ຄັນເພິ່ນວ່າງ ມີແຕ່ວ່າເຮົາກະອັນນັ້ນເພິ່ນນຳຫັ້ນແຫຼະ ຕ້ອງມີເວລາໃຫ້ນຳແດ່ຫັ້ນແຫຼະ ເຮັດວຽກໃນນີ້ ແບບວ່າມາເຮັດມື້ໜຶ່ງຢຸດສາມສີ່ມື້ນີ້ກະ ໂດຍ ມັນກະບໍ່ໄດ້ຄືກັນແຫຼະ. ແມ່ນໆ. ເພາະວ່າຫຍັງ ເພາະວ່າເຮົາກະ ເຮົາຕ້ອງໄປເຮັດວຽກທາງອື່ນນຳແດ່ຫັ້ນນະ. ໂດຍ ແມ່ນ. ເຈົ້າຊິມາຄຸມແຕ່ໂຕນີ້ມັນກະບໍ່ໄດ້ຫັ້ນນະ. ໂດຍ. ເຮົາ ກ່ອນເຮົາຊິອັນນັ້ນ ເຮົາກໍຕ້ອງຖາມເພິ່ນລາຍລະອຽດແລ້ວ ໝ່ອງໃດມັນບໍ່ຈົບບໍ່ງາມ ເຮົາຕິໄດ້ບໍ່ ຖາມລາຍລະອຽດກັນກ່ອນໄດ໋. ໄດ້ແລ້ວ. ຖາມເພິ່ນນະເນາະ. ໂດຍ. ຄືກ່ອນເຮົາຊິເຮັດຫັ້ນແຫຼະ ບໍ່ແລ້ວ ໂດຍ. ຄືຫ້ອງນ້ຳອັນນ້ອງກອງມີເພິ່ນນັ້ນແຫຼະນີ້ ບໍ່ແລ້ວ ໂອ້ຍ ຕິອີ່ຫຍັງເວົ້າຫຍັງກໍກັນກໍບໍ່ໄດ້. ໂດຍ. ມັນຈັ່ງວ່າກ່ອນເຮົາຊິລົງມືເຮັດ ເຮົາກໍຕ້ອງຖາມກ່ອນຫັ້ນນະ ມັນຈັ່ງ ໂດຍ. ເຮົາຈະໄດ້ມີຫຼັກຖານເດ້ ເຮົາຈະໄດ້ມີຫຼັກຖານ ເວລາເຮົາເວົ້າ ເຮົາເວົ້າ ແຕ່ວ່າເຮົາຕິໄດ້ດອກ ແມ່ນ ເພາະວ່າເພິ່ນກະ ເຮົາກະເຄີຍ ເລີ່ມເຄີຍນະ. ອໍ ດີຢູ່ ຄົນກັນເອງນະ. ໂດຍ ໄຄຢູ່. ໂດຍ. ອົາເບິດຄົນດຶງເຄີຍກັນ ໂດຍ ແມ່ນ ມາເຮັດເນາະ ກະໄຄຢູ່. ລາຄາກະ 5 ລ້ານກັບ 5 ແສນ. 5 ລ້ານ 5 ແສນເນາະ. ທັງຂຸດພ້ອມເລີຍໄດ໋. ທັງຂຸດ ທັງໂບກ ທັງຕິດກະໂຫຼ. ໂດຍ. ອໍ ບອກເພິ່ນຢູ່ບໍ່ ຄວາມກວ້າງຄວາມຍາວເທົ່າໃດ? ບອກແລ້ວ. ບອກແລ້ວເນາະ. ມີແຕ່ ສ່ຳຫ້ອງນ້ຳທາງນ້ອງອາເຈືອງນີ້ແຫຼະ. ອໍ ໂດຍ ໂດຍ. ເທົ່າໃດກໍ 2 ແມັດ 5 ກັບ 2 ແມັດນີ້ແຫຼະ. ອໍ ພໍດີແລ້ວ ພໍດີງາມແລ້ວສ່ຳນະ. ໂດຍ. ເພາະວ່າຢາກເຮັດໃຫຍ່ກະ FC ກໍຫຼາຍຄົນຄອມເມັນມາວ່າ ໃສ່ ເຮັດຫ້ອງນ້ຳ ເຮັດຊ່ອງເລີຍຫ້ອງຫັ້ນນະ. ໂດຍ. ແຕ່ວ່າເພິ່ນກະບໍ່ມີຫຼາຍຄົນ ມີແຕ່ສອງແມ່ລູກ. ໂດຍ ແມ່ນ ກະເຮັດຊ່ຳນີ້ກະໂອເຄລະ. ເຮັດອັນນັ້ນ ມັນບໍ່ຈຳເປັນຕ້ອງເຮັດຮອດຊ່ອງເນາະ. ໂດຍ. ເພາະວ່າຄອບຄົວເພິ່ນກະ ເອົ້າ ເຈົ້າເຊື່ອບໍ່? ທາງແມ່ລາວນີ້ ຂ້ອຍຢ້ານລາວຊອບບໍ່ເຂົ້າຄັບ ຫ້ອງນ້ຳ. ໂດຍ. ອ້າວ ຄົນເຂດນີ້ເດ້ ແທ້ໄດ໋ເຂດນີ້. ເພາະວ່າທາງນ້ອງໃຈດີກະເພິ່ນວ່າບໍ່ເຄີຍ. ແມ່ນ. ບໍ່ໄດ້ເຂົ້າຊ້ຳຫ້ອງນ້ຳ ມີແຕ່ວ່າແລ່ນໄປປ່າໂລດແຫຼະ. ແມ່ນ. ແຕ່ວ່າບ່າວບຸນຄົງຕອນນັ້ນກະຄືກັນແຫຼະ ບໍ່ແຫຼະ. ໂດຍ. ແຕ່ວ່າແບບວ່າລຶ້ງໆໆ ແລ້ວກະແລ້ວ ຕອນນັ້ນ. ແມ່ນ. ບໍ່ຄັກນະ ຄືວ່າໝູ່ໄປຜ່ານມາແລ້ວກະໄດ້ຍິນສຽງໂລດ. ຄືວ່າອັນເຮັດຫຍັງກໍ ແມ່ນ ລະແວງຢູ່ຕິ. ແມ່ນໆ. ຄືກັນ ຄືກັນ. ບັດນີ້ເຮົາຊິນແຫຼະ. ໂດຍ. ໃຜຊິເຮັດແນວໃດກໍເຮັດເດີ ເຄາະປະຕູຕ່ຳໆ ກໍບໍ່ໄດ້ເຊາະ. ໂດຍ ແມ່ນລະ. ລັອກໄວ້ລະພໍ. ໂດຍ. ນັ້ນແຫຼະ ດຽວນີ້ມັນຊິນແລ້ວ ເນາະ ເກົ່າບໍ່ຊິນກະບໍ່ຄັກປານໃດ. ເພິ່ນຊິມາຈັກໂມງນີ້? ເພິ່ນມາແລ້ວໃດ໋ ດຽວນີ້ນະ. ເພິ່ນມາແລ້ວບໍ່? ໂດຍ. ອໍ 3 ໂມງ. ໂດຍ ໂດຍ. ເພິ່ນມາສອງຖ້ຽວນີ້ແຫຼະເພິ່ນວ່າ. ສອງຖ້ຽວພຸ້ນບໍ່? ຖ້ຽວໜຶ່ງກໍບໍ່ໝົດ ເພາະວ່າມີຊາຍ ມີແຮ່ແດ່ ແລ້ວກໍມີ ອໍ ລົງໄດ້ບໍ່? ໝ່ອງລົງໄດ້ບໍ່? ໄດ້ຢູ່ດອກ. ໄດ້ບໍ່? ໂດຍ. ໜ້າຈະໄດ້ຢູ່ດອກເນາະ. ໄດ້ຢູ່ດອກ ລົງໄດ້. ຈາກໜ້າທາງກັບດິນນີ້ ໂອ້ ຄັນແມ່ນນັ້ນນີ້ຕ້ອງໄດ້ຖົມຂຶ້ນແມ່ນງ່າຍເດ້ນີ້ເນາະ. ໂດຍ ແມ່ນ. ເພາະວ່າເພິ່ນເພີ່ມຂຶ້ນໄດ້ເລີຍພີ່ນ້ອງເອີຍ ທາງກັນເນາະ. ສູງອີກ. ສູງຂຶ້ນໄດ້ເລີຍ. ປະມານ 15 ບໍ່? ຄັນບໍ່ກວ່າ ຫຼືວ່າ 10 ບໍ່? 15 ເນາະ. ໂດຍ ປະມານນັ້ນແຫຼະ ປະມານ 10 ແບບເພິ່ນປູທັບຕົວເກົ່າເລີຍເດ້. ໂດຍ. ເພິ່ນຂູດອອກນິດໜ້ອຍຊື່. ຄືຊິແມ່ນເພິ່ນຊິເກັບເງິນແຫຼະດ່ານນັ້ນເນາະ. ໂດຍ ແມ່ນໆ. ຢູ່ພະລານ ສອງສາມດ່ານ ສາມດ່ານ. ຂຶ້ນໄປນີ້ກໍມີອີກເນາະ. ແມ່ນ. ຈາກເສັ້ນທາງເລກ 9 ຂຶ້ນມານີ້ມີຢູ່ສາມດ່ານເພື່ອຮອດຊາຍແດນພີ່ນ້ອງເອີຍ. ດ່ານເກັບພາສີລົດບັນທຸກເນາະ. ໂດຍ. ກີ້ນີ້ກໍທາງບ່າວລີເພິ່ນຢູ່ເຮືອນເຮົາແຫຼະ. ອໍ ຢູ່ເຮືອນບໍ່? ໂດຍ ເພິ່ນອັນນ່າ ຊື້ຄົນນູນຮ້ານນະ ຊື້ໝີ່ຊື້ຫຍັງນີ້ນະ. ອໍ ໂດຍ ຊື້ຫຍັງເນາະ? ເບິ່ງ ຖາມອັນທາງຫຼານເຈົ້າຜູ້ທີ່ເພິ່ນເປັນແມ່ຮ້າງນະ ເພິ່ນຊື່ຫຍັງ? ເພັດ. ຊື່ເພັດບໍ່? ແມ່ນ ໜ້າຈະບໍ່ແມ່ນ ຈັກຊິແມ່ນຄົນດຽວກັນຫຼືບໍ່ ເຫັນບ່າວແກ້ວເພິ່ນແຊັດມາຖາມຫັ້ນນະ. ອັນນັ້ນລະເຈົ້າສົ່ງຮູບລາວກໍໄດ້ ເພາະວ່າຂ້ອຍຊິສົ່ງໃຫ້ອ້າຍອັນນີ້ເບິ່ງຫັ້ນນະ. ຂອງຫວານ ຂອງຫວານ. ລາວນະບໍ່ຈື່ແລ້ວ ລາວວ່ານະ ມີແຕ່ ໄດ້ກິນຂອງຫວານ. ລາວກັບຕໍ່ສູ້ຢູ່ ຊື່ເດີ ເຈົ້າຮູ້ຈັກບໍ່ນີ້? ເດີ ລາວນະບໍ່ຈື່ແລ້ວ ລາວວ່ານະ ມີແຕ່ ບໍ່ແກ້ວບໍ່? ແມ່ນໆ ບໍ່ ຊື່ນຸ່ນ ສາມຄົນນັ້ນນະ. ເຈົ້າຮູ້ຈັກບໍ່? ບໍ່ເດ້. ບໍ່ຮູ້ບໍ່? ນຸ່ນ ທາງໃໝ່. ລາວນະບໍ່ຈື່ແລ້ວ ລາວວ່ານະ ມີແຕ່ເຫັນຄລິບເຈົ້າກັບທີ່ບໍ່ຕູນນະ ຊື່ນຸ່ນລູກຕິດຢູ່ກັບ ນຸ່ນລູກຕິດ ສາມຄົນ. ຄລິບຂ້ອຍກັບຄລິບບໍ່ຕູນ ຂ້ອຍໄປຖ່າຍ ບໍ່ຮູ້ວ່າເຂດນີ້ບໍ່ ໂດຍ ບໍ່ມີບໍ່? ບໍ່ມີບໍ່? ຫຼືວ່າມີບໍ່? ກິນໝີ່ເດີ ກິນໝີ່ເດີ. ໂດຍ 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 ໂອ້ ໂດຍ ມາ ມາ ໂດຍ ໂດຍ ສະບາຍດີເດີ. າຊະເນາະ ພີ່ນ້ອງເອີຍ ດຽວລໍທາງໄມ້ມາກ່ອນ ພີ່ນ້ອງເອີຍ ຈັກໜ້ອຍໜຶ່ງເນາະ. ກິນໝາກໝີ່ກ່ອນ. ໝາກໝີ່ ແມ່ໃຫຍ່ສີລາວບໍ່ມັກໝາກໝີ່. ສະບາຍດີເດີພີ່ນ້ອງເດີ. ເອົາອອກໜ່ອຍກ່ອນນີ້ ເອົາຢາງມັນອອກນີ້. ເພິ່ນເຫັນຂ້ອຍບໍ່ນີ້ເນາະ? ຕິບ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  ເບິ່ງຂ້ອຍເດ້. ຫຶ? ເບິ່ງຂ້ອຍເດ້. ເຫັນ ໂອ້ ໂຄດຫຼໍ່ເລີຍວ່ະ ໂຄດຫຼໍ່ເລີຍ. ບໍ່ ຫຼໍ່ເລີຍເດ. ສະບາຍດີເດີ. ໂດຍ ສະບາຍດີ ດີເນາະ. ຍັງຢູ່ ຍັງຢູ່. ເອົ້າ ເພິ່ນຊິມາແລ້ວຊະ. ເອົາ ມາແລ້ວລາວວ່າ ວ່າມັນຄົງວ່າ. ຍັບອອກກ້ອງເຮົາອີກກໍໄດ້ບໍ່ບຸນ? ໄມ້ຢູ່ໃສໄມ້ນະ? ລາວວ່າຢູ່ບ້ານດົງວ່າ. ຮະ? ຮະ? ໄມ້ຢູ່ເຮືອນອັນນັ້ນເດ້. ເຮືອນໃຜ? ໂອ້ ຖາມເບິ່ງໃໝ່ເດີ. ຂຶ້ນລົດນະ. ຂຶ້ນລົດເດ້ ຂຶ້ນລົດຮຽບຮ້ອຍແລ້ວ. ຂ້ອຍເຫັນ ອໍ ເຈົ້າ ໄມ້ປູນມັນຫຍັງຂ້ອຍເຫັນໝົດແລ້ວ. ອໍ ເຈົ້າໄປເບິ່ງ ເຈົ້າແວະເບິ່ງບໍ່? ໂດຍ. ອໍ ແວະເບິ່ງ ຢ້ານລາວສັ່ງລະ ສົ່ງຫຼາຍໝ່ອງມາຈັກ. ໄດ້ໝົກແລ້ວນະ. ໃຊ່ ໄດ້ໝົກ ຕົ້ມກໍໄດ້. ກິນນອນ ກິນເນື້ອຕົດໃສ່ກັນ. ໝາກໝີ່ນີ້ແມ່ນນະ. ກໍຈະດີ ນອນຈະດີຂຶ້ນ. ເພິ່ນວ່າ ເພິ່ນວ່າດີບໍ່? ບໍ່ ບໍ່ນອນບໍ່? ນອນແມ່ນອນ. ພີ່ນ້ອງເດີ ກິນໝາກໝີ່ນຳກັນເດີພີ່ນ້ອງເດີ. ໝາກໝີ່ຫຼືວ່າໝາກຂະໜູນພີ່ນ້ອງວ່າ? ໝາກຂະໜູນ ຂະໜູນ ຂະໜູນ ຂະໜູນ. ມະນາຍ ມະນາຍ ມະນາຍ. ສາວເພິ່ນມະນາຍເນາະ. ມະນາຍເພິ່ນນະພີ່ນ້ອງ. ລຸງ ລຸງຟູເລີ່ມໃຊ້ ເຮົາຊຸໄລ. ຂ່າວດີທາງຂ້ອຍບໍ່? ຂ່າວດີຂ້ອຍບໍ່? ຂ່າວດີທາງນ້ອງດອກແຄນີ້ບໍ່? ຢ່າວ່າ ດີໃຈນຳນ້ອງເພິ່ນເນາະ. ໂດຍ. ໂອ້ຍ ແຕ່ວ່າບໍ່ມີວ່າ ບໍ່ມີໃຫ້ຂ້ອຍແລ້ວບໍ່? ເອົານີ້ແຫຼະ. ຊຸມື້ນີ້ໃໝ່ໄດ້ແຕ່ອັນ ຂອງຄົງໃໝ່ໄດ້ຂ້ອຍດຽວນີ້. ໂດຍ. ດຽວນີ້ກອບຄັກ ດຽວນີ້ຂຶ້ນມາຫານ້ອງເພິ່ນຈະບໍ່ມີເງິນຊື້ຂອງຝາກ. ໂດຍ. ຄືກັນແຫຼະ. ບໍ່ແມ່ນວ່າລຸງດອກບໍ່ຢາກຊື້ເດີພີ່ນ້ອງເດີ ມັນບໍ່ມີ. ເປັນເຖົ້າເລີຍຕິ. ລຸງດອກຊິຕາຍພຸ້ນງວດເລີຍພີ່ນ້ອງເອີຍ. ຢ້ານວ່າ ຢ້ານ FC ເພິ່ນວ່າເນາະ ເພິ່ນຖ່າຍຄລິບກະມາຊື້ຂອງຝາກ ຂອງຝາກຂອງຕ້ອນໃຫ້ນ້ອງເພິ່ນເນາະ ຊັ້ນຊີ້ ບໍ່ມີບໍ່ຫຼາຍກະ ມັນບໍ່ມີພີ່ນ້ອງເອີຍ. ບາງເທື່ອມີແຕ່ມັນບໍ່ຫຼາຍເນາະ ຈັບໃຫ້ວິດນີ້ນະພີ່ນ້ອງ. ບາງເທື່ອ ເຮົາກໍຕ້ອງຊ່ອຍຕົວເອງກ່ອນເນາະ. ແມ່ນ ຄ່າຢູ່ຄ່າກິນແດ່ພີ່ນ້ອງເອີຍເນາະ ຄ່ານ້ຳມັນ ນ້ຳມັນລົດອີກພີ່ນ້ອງ. ມັນກະວ່າຈັ່ງໃດພີ່ນ້ອງ ກະຄອງຊີວິດຕົວເອງໄປນັ້ນແຫຼະ ວັນໆ. ເອົາຕົວເອງໃຫ້ລອດກ່ອນນະ ແຕ່ຕົວເອງກໍຍັງຊິບໍ່ລອດນະ. ມື້ນີ້ມາ ມື້ນີ້ກໍມາມືເປົ່າພີ່ນ້ອງ ມາປ້ອນ ມາກິນນຳຊ້ຳ ມາຜ່ານນຳນ້ອງໃຈດີຊ້ຳ. ໂອ້ ລົງໄມ້ເລີຍເນາະ. ສຸກຕະຫຼອດໝາກໝີ່ແນວນີ້. ເກົ່າບໍ່? ແມ່ນ ຄັນເກົ່າຫັ້ນແຫຼະ ຂອງພໍ່ເພິ່ນ. ດີແລ້ວ. ດີ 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 ດີໃຈ. ໂອ້ ເຈົ້າໃຫຍ່ເລີຍເນາະ. ໂດຍ ແມ່ນ. ລຸງຫງອນນີ້ກໍຂຶ້ນມາເຊໂປນເປັນເດືອນເດ້ພີ່ນ້ອງ ຍັງບໍ່ມີທັງ FC ຫຼືວ່າຜູ້ໃຫຍ່ໃຈດີໃຫ້ລຸງຫງອນເປັນສະພານບຸນນີ້ຈັກທ່ານພີ່ນ້ອງເອີຍ. ເຈົ້າຍັງຂຶ້ນ ຫາຊິຂຶ້ນມາ ເຮົາຂຶ້ນມາເທົ່າໃດແລ້ວເຈົ້າວ່າ? ເພິ່ນບໍ່ມັກລຸງຫງອນ. ເຊື່ອບໍ່ ຕັ້ງແຕ່ຂຶ້ນມາເໜືອນີ້ ຕັ້ງແຕ່ລຸ້ນເຮືອນນ້ອງນ້ຳກັບເຮືອນບ່າວບຸນຄົງ ຂ້ອຍບໍ່ມີເລີຍ. ເດີຊິ ເອົາແທ້ເດ້. ຂ້ອຍກໍມີບ່າວບຸນຄົງ ເຮືອນບ່າວບຸນຄົງ ແລ້ວກໍເຮືອນນ້ອງນ້ຳ ແລ້ວກໍເທົ່ານັ້ນແຫຼະ ເຮັດນ້ອງນ້ຳ ເພາະວ່າມັນ ແລ້ວກໍຂ້ອຍກໍບໍ່ໄດ້ຂຶ້ນມາເລີຍເດ້. ໂດຍ ຂ້ອຍຂຶ້ນມາຕະຫຼອດ ຂ້ອຍແຕ່ບໍ່ມີ. ຂ້ອຍບໍ່ໄດ້ຂຶ້ນມາເລີຍ ແລ້ວກໍປະຈຳການຢູ່ທາງບ້ານເທີມ. ໂດຍ. ກະມີທັງ FC ເນາະ ທາງບ້ານເທີມພີ່ນ້ອງ ມັນກໍຄອມເມັນມາຫາລຸງໜວດ ໂທມາແດ່ພີ່ນ້ອງວ່າຊັ້ນເນາະ. ໃຫ້ລຸງໜວດບໍ່ໄປຫານ້ອງເພິ່ນບໍ່ວ່າຊັ້ນເນາະ ນ້ອງກຶ ນ້ອງພອນເພິ່ນວ່າຊັ້ນເນາະ. ປາຖິ້ມຢູ່ບໍ່ວ່າຊັ້ນເນາະ. ຄືກັນ ທາງບ່າວໄລກໍຄອມເມັນມາຢູ່. ກະຈັ່ງຊີ້ເດີພີ່ນ້ອງເດີ ບໍ່ແມ່ນວ່າລຸງໜວດປະລຸງໜວດຖິ້ມເນາະ ກະຍັງຄືເກົ່າ ແຕ່ວ່ານານທີໄປເທື່ອໜຶ່ງ ເພາະວ່າເຮົາບໍ່ຮູ້ເຮົາຊິຊ່ອຍຫຍັງນ້ອງເພິ່ນແລ້ວເນາະ. ນ້ອງເພິ່ນມີຄົບເບິດທຸກຢ່າງເນາະ ມີແຕ່ວ່າສີ່ຫ້າມື້ລະ ອາທິດໜຶ່ງ ເດືອນລະເທື່ອ ຈັ່ງໃດກໍແລ້ວແຕ່ເນາະ ໄປອັບເດດໃຫ້ທາງພີ່ນ້ອງທີ່ໄດ້ເບິ່ງໄດ້ຊົມກັນຄືເກົ່າພີ່ນ້ອງ. ເນື່ອງຈາກວ່າມີຜູ້ໃຫຍ່ເພິ່ນເນາະ ຢາກໃຫ້ລຸງໜວດເປັນສະພານບຸນເນາະ ມອບເງິນມອບນີ້ນັ້ນ ມີງານໃຊ້ ຢາກໃຊ້ລຸງໜວດແຫຼະ ລຸງໜວດກໍເຂົ້າໄປພີ່ນ້ອງເນາະ ແຕ່ເນື່ອງຈາກວ່າຖ້າບໍ່ມີຫຍັງກໍລຸງໜວດກໍມາຢູ່ເຊໂປນພີ່ນ້ອງເອີຍ ຂາກັບເມືອລຸງໜວດກໍແວະຢູ່ ແຕ່ຂາມາກໍແວະເນາະພີ່ນ້ອງ ແຕ່ວ່າລຸງໜວດຊິບໍ່ໄດ້ຢູ່ປະຈຳຄືເມື່ອກ່ອນເນາະພີ່ນ້ອງເນາະ ກໍຍັງບໍ່ໄດ້ປະບໍ່ໄດ້ຖິ້ມດອກພີ່ນ້ອງເດີ ພີ່ນ້ອງເດີ ບໍ່ໄດ້ປະມານຈັກສີ່ຫ້າມື້ພີ່ນ້ອງ ຊິເມືອແວ່ເພິ່ນຢູ່ ຄື ມາຮັບ ໂທຫາກໍມາຮັບ ໂອ້ຍ ເຈົ້າວ່າເຂົາເອົາໄມ້ຂຶ້ນໃຫ້ຄົນອື່ນໄປຈັກ ບໍ່ແລ້ວ ເຮົາແຫຼະ ເຮົາຖາມຄັກແນ່ແລ້ວ ຖາມນະບໍ່ ເພິ່ນວ່າໄປຖ່າຍຢູ່ຫັ້ນເລີຍເດີ ຈັ່ງໃດຮອດບໍ່ ເສົາອີ່ຫຍັງກໍມາພ້ອມກັນໄດ້ບໍ່? ແມ່ນ ມາ ແຕ່ວ່າເສົາ 3 ແມັດນະ ໂອ້ 3 ແມັດມັນຊິບໍ່ ມີແຕ່ໃຫ້ລາວຂຸດລົງອີກ ເພາະວ່າ ຕັດອອກແລ້ວ ເສົາ 2 ແມັດ ອັນນ່າ 2 ແມັດ 5 ມັນບໍ່ມີໝົດ ແລ້ວກໍທຸບແລ້ວ ໂດຍ ຮອດໃສລະ ວ່າເພິ່ນໄປສົ່ງອັນນ່າ ເຄື່ອງໂຕເຮົາສັ່ງຫ້ອງນ້ຳ ມັນຮອດໃສລະ? ເຂົາໄປສົ່ງແລ້ວເດ້ ບໍ່ໄດ້ ບໍ່ເຫັນເດ້ ບໍ່ແມ່ນຈະໂທຄືນເບິ່ງ ຢ້ານເຂົາໄປສົ່ງຢູ່ພຸ້ນບໍ່ ແຖວອາໄລ ແຖວນັ້ນບໍ່ ຂ້ອຍເຫັນຢູ່ອັນນັ້ນ ຈະໂທເບິ່ງເດີ ຂ້ອຍເຫັນລາວໄປລົງລຸ່ມຈັ່ງໃດ ໄປສົ່ງຢູ່ພຸ້ນ ລາວເຄີຍໄປສົ່ງໃຫ້ຂ້ອຍຢູ່ພຸ້ນເດ້ ຂ້ອຍຕອນນັ້ນເຫັນ ບໍ່ວ່າລາວຊິບໍ່ເບິ່ງຕອນນັ້ນ ເຈົ້າບໍ່ໄດ້ບອກບໍ່ຊະ? ວ່າບອກແລ້ວ ລາວຈົດຄັກແນ່ແລ້ວ ບ້ານຫ້ວຍຈະລຸງລາວຈົດ ແຕ່ວ່າຈັກແຫຼະເດັກເພິ່ນໄປສົ່ງຫັ້ນນະ ມັນຊິເປັນແນວນັ້ນ ບາງຄົນມີແນວໂນ້ມເຮັດຫ້ອງນ້ຳຫ້ອງຄົວໄຟຟ້າເຮືອນແລ້ວນີ້ ຕ້ອງໃຊ້ທີ່ເຮືອນຄົວໃຫ້ເນາະ ພໍດີເດ້ນີ້ ເນາະ ອີ່ຫຼີ ໃຊ່ ນີ້ລະ ອັນນີ້ ສາທຸ ເອົາມາໄດ້ ເອົ້າ ເນາະ ຊອມເລີບໍ່ເຊື່ອ ອັນຄືໄຟຟ້ານີ້ມີມາແລ້ວບໍ່ ງົບໄຟຟ້າ? ມີແລ້ວ ມາຮຽບຮ້ອຍ ໂອ້ ດີໃຈນຳ ດີໃຈນຳເນາະ ຢູ່ນີ້ໝົດແລ້ວນີ້ ເບິ່ງນີ້ ແນງຢູ່ນະ ກອດ ແນງໆຢູ່ນີ້ ນີ້ເຫັນບໍ່? ໂອ້ຍ ເປັນຕັບຢູ່ນີ້ ບໍ່ແມ່ນຂ້ອຍບໍ່ໄດ້ ນີ້ ບໍ່ແມ່ນຂ້ອຍ ນີ້ເຫັນ ໂອ້ໂຫ ເນາະ ນີ້ບໍ່ໄດ້ ໂອ້ຍ ຕັບ ພີ່ນ້ອງເອີຍ ເນາະ ນີ້ ໃຈດີ ໃຈດີ ປ້າ ຫຼາຍແທ້ ເທົ່າໃດ? ປະມານ 40-50 50 ລ້ານ ຮອດບໍ່? 50 ສອງ ສາມ 40 ປາຍ 40 ປາຍບໍ່? ໂດຍ ປ້າໂທ້ ໜ້ອຍ ຫາປີນີ້ທັງປີກໍຍັງບໍ່ໄດ້ເດ້ເຮົາ ປະມານ 2,000 ຫຼຽນເນາະ ພີ່ນ້ອງເອີຍ ແມ່ນ ທັງປີຍັງ ຫຼາຍປີກໍຍັງບໍ່ໄດ້ ຈັກປີເນາະເຮົາຊິໄດ້ ປະມານ ຕຳຫຼວດຍັງບໍ່ເຄີຍໄດ້ຈັກເທື່ອ ປະມານ 2,000 ປາຍ ຕຳຫຼວດຍັງບໍ່ເຄີຍເຫັນເງິນ 40 ລ້ານຈັກເທື່ອ ຢາກເຫັນຢູ່ວ່າໄລ່ກະ ທັບຄໍຕາຍນີ້ ທັບຄໍຕາຍເລີຍເດ້ ເອົາລະ ເອົາລະ ເກັບ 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 ແຮງເບິ່ງແຮງ ເນາະ ໂອ້ ໃຈຈະຂາດເດ້ ເອົາບໍ່ ເອົາບໍ່ນີ້ ໂອ້ ເງິນຈະດີ ຈັບເບິ່ງດູ ເອົາບໍ່ ເອົາບໍ່ ແມ່ນ ໂດຍ ສະບາຍດີ ເອົາ ຂວັນມາ ຂວັນເອີຍ ຂວັນມາ ຈັບເບິ່ງດູ ຈັບເບິ່ງດູ ຈັບເບິ່ງ ໂອ້ ຫາ ຈະໄດ້ບໍ່ຈິ ໄດ້ແລ້ວ ດົມ ດົມ ດົມເບິ່ງດູ ຫອມບໍ່? ເອົ້າ ເຂົາຄືວ່າເງິນຈະດີໄດ໋ ບໍ່ ພຸ້ນ ພຸ້ນ ເຮືອນຫຼັງນີ້ ເງິນ 24 ດອກແພງ ເທົ່າໃດນີ້? ເອົາ ເອົາລະ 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 50 ປາຍ 50 ປາຍແລ້ວບໍ່? ໄດ້ເດ້ 50 ປາຍ ຫຼື 30 ຫຼື 40 ປາຍ 40 ປາຍ ແຕ່ວ່າມອບໃຫ້ເພິ່ນແລ້ວເດ້ ໂອ້ 10 ປາຍ 10 ລ້ານກັບ 8 ແສນ ໂອ້ ເພິ່ນຊື້ຢູ່ຊື້ກິນ ໂດຍ ໂດຍ ໂທ້ເນາະ ດີໃຈ ໂດຍ ດີໃຈນຳເນາະ ໂດຍ ດີໃຈນຳ ດີໃຈນຳ ລະວັງຖົງຂາດເດີ ໂອ້ ຈົນຫຍິບເອົາເນາະ ເອີຍ ນີ້ເຮົາກະ ຈັກໜ້ອຍແບບວ່າເຮົາຈ່າຍໝົດຄ່າໄຟ ຄ່າໄຟກໍ 10 ລ້ານແລ້ວເດ້ ໂດຍ ຈ່າຍແລ້ວບໍ່ຄ່າໄຟ? ຍັງຢູ່ ເ ອົ້າ ໄຟເທົ່າເຂົາຊິຈ່າຍໂລດ ບໍ່ ໂຕນີ້ເຮົາຂໍເດ້ ຂໍໂຕໄຟລາວຫັ້ນເດ້ ໂຕຍັງບໍ່ເຂົ້ານີ້ ເພິ່ນຍັງບໍ່ໄດ້ດຶງ ເຮົາກໍຍັງບໍ່ໄດ້ຈ່າຍ ເອົາ ຈ່າຍ 10 ລ້ານຕ່າງຫາກອີກ ແມ່ນ ຂໍແບບວ່າຂໍຕໍ່ນຳ ແມ່ນຫຍັງເກາະ ມໍເຕີ ມໍຫຍັງເກາະ ອໍ ຢູ່ໃນໝໍ້ແບ່ງຂອງເພິ່ນນີ້ ໂດຍ ແມ່ນແຫຼະ ໝໍ້ແບ່ງຫັ້ນ 10 ລ້ານ ໂດຍ ແລ້ວກະຄ່າຊ່າງດຶງມານີ້ຮອດກະ 15 ລ້ານ ໂອ້ ລວມທັງເບິດເປັນ 25 ບໍ່? ແມ່ນ ແມ່ນ 25 ລ້ານ. ແຕ່ວ່າເຮົາສອງຄົນກັບລຸງ ໂດຍ ລຸງ 25 ເຮົາ 25. ໂອ້ ພໍດີ. ໂອ້ ແມ່ນ ລຸງ 15 ເຮົາ 15 ແມ່ນ. ພໍດີເປັນ 30. ໂດຍ ແຕ່ລຸງກໍຄືກັນຫັ້ນລະ ຢູ່ຫັ້ນເນາະ. 30 ລ້ານ ໂດຍ ສອງເຈົ້າ. ໂດຍ. ໂອ້ ເອົາເຂົ້າໃຫ້ກອງມີນຳບໍ່? ໂດຍ ແມ່ນແຫຼະ. ເພີ່ມເຂົ້າຂອງມີເດ້. ເພີ່ມ ພໍ່ໃຫຍ່ທາງລຸງເພີ່ມ. ດີໃຈນຳເນາະ. ໂດຍ. ກຳລັງໄຟແຮງ. ໂດຍ. ມາແຮງ. ແດດເນາະ ຝົນບໍ່ຕົກ. ມື້ວານນີ້ກໍ ໂອ້ ມັນຄັກດີ. ເຮົາກໍອັນນີ້ດີໃຈນຳເນາະ. ໂດຍ ເພາະວ່າອັນ ແຕ່ຊີວິດເຮົາກໍແບບວ່າທາງທີມງານຊ່ອຍ. ໂດຍ. ໄດ້ເຮືອນໄດ້ຊານ ອັນນີ້ນີ້ກໍເຮົາກໍ ໂດຍ ໄດ້ແບບວ່າໄດ້ເຮັດວຽກຄືນຳທີມງານ ກໍມີແຕ່ຂອບບຸນຂອບຄຸນອີ່ຫຼີເລີຍ. ໂດຍ. ເວົ້າຈາກໃຈອີ່ຫຼີ ເວົ້າແລ້ວ. ໂດຍ. ໂອ້ ເຮົາກໍດີໃຈເນາະ. ໂດຍ. ແບບວ່າ ແຕ່ວ່າຄົນລັກກໍໄປແລ້ວຈັກເນາະ. ກະດີໃຈນຳເນາະ ໂດຍ ທີ່ໄດ້ມາເຖິງຈຸດນີ້ເນາະ. ໂດຍ ກະຂຶ້ນຢູ່ກັບຄວາມພະຍາຍາມຂອງບ່າວບຸນຄົງເພິ່ນຫັ້ນແຫຼະ ພີ່ນ້ອງເອີຍ. ເຮັດນີ້ ຍັງບໍ່ແນ່ໃຈແຫຼະ. ໂດຍ. ເພາະວ່າຍັງ ຂະໜາດຊ່ອງເບົາຫຼີກໍຍັງປິວ. ແມ່ນ ໄປຊ່ອງເລີຍ. ໂດຍ ເຮົາໄປຊ່ອງດຽວ. ຂ້ອຍກໍຊ່ອງດຽວນີ້ ເນາະ. ໂດຍ. ຕົວນີ້ແຫຼະ ກະພະຍາຍາມຫັ້ນແຫຼະ. ພະຍາຍາມ ເປັນໄກ່ເປັນສັດນີ້ ຄັນບໍ່ຈຳເປັນເຮົາບໍ່ຕ້ອງຖ່າຍ. ໂດຍ ໂດຍ. ເດັກນ້ອຍໄຫ້ໜຶ່ງ. ໂດຍ. ເດັກນ້ອຍ. ໂອ້ ເພິ່ນໄປສົ່ງຢູ່ໃສເດ້ ຕັ້ງແຕ່ດົນແລ້ວໄດ໋ ບໍ່ຫຼາຍ. ໂດຍ. ເຫັນເຂົາໂທຫາ ອັນນັ້ນ ຈັກບໍ່ມາເທື່ອຕິ. ໂດຍ. ເອົາ ໂອເຄຊະເນາະ ພີ່ນ້ອງເອີຍ ດຽວລໍທາງໄມ້ຫຍັງມາກ່ອນເນາະ ດຽວຈັ່ງວ່າກັນອີກເທື່ອໜຶ່ງເນາະ. ສຳລັບຄລິບນີ້ທາງບ່າວໄລກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນເດີ ພີ່ນ້ອງເດີ. ສະບາຍດີເດີ ໄປ ພີ່ນ້ອງເອີຍ.